ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບປະຕິກິລິຍາຂອງປະເທດຕ່າງໆ ຢູ່ໃນຂອບເຂດທົ່ວໂລກ ທີ່ມີຕໍ່ປະເທດອີຣານ ຫຼືວ່າທີ່ມີຕໍ່ສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາ, ອິດສະຣາເອວ ທີ່ເຂົ້າໄປຮຸກຮານປະເທດອີຣານນັ້ນເອງ ທ່ານຜູ້ຊົມ. ເຊິ່ງພວກເຮົາຈະສັງເກດເຫັນວ່າ ປະຕິກິລິຍາ ຫຼືວ່າການສະແດງອອກຂອງປະເທດຕ່າງໆ ໃນຂອບເຂດທົ່ວໂລກນັ້ນ ໄດ້ແຕກອອກເປັນສອງຝ່າຍ. ຝ່າຍໜຶ່ງກໍໃຫ້ການສະໜັບສະໜູນສະຫະລັດອາເມລິກາກັບອິດສະຣາເອວ ໃນການຮຸກຮານ ແລະ ໂຈມຕີປະເທດອີຣານ ແລະ ອີກຝ່າຍໜຶ່ງກໍໃຫ້ການສະໜັບສະໜູນ ແລະ ເຫັນອົກເຫັນໃຈປະເທດອີຣານ ທີ່ຖືກສະຫະລັດອາເມລິກາ ແລະ ອິດສະຣາເອວນັ້ນບຸກໂຈມຕີ ພ້ອມທັງສັງຫານບຸກຄົນລະດັບສູງ ຫຼືວ່າຜູ້ນຳລະດັບສູງຂອງອີຣານນັ້ນເອງ ທ່ານຜູ້ຊົມ. ສ່ວນວ່າປະເທດທີ່ເຫັນດີເຫັນງາມ ແລະ ໃຫ້ການສະໜັບສະໜູນຕໍ່ການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ກໍປະກອບມີຫຼາຍປະເທດດ້ວຍກັນ, ໂດຍສະເພາະແມ່ນປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາ ເຊັ່ນວ່າ ອັງກິດ, ຝຣັ່ງເສດ, ການາດາ, ອົດສະຕຣາລີຍ, ເຢຍລະມະນີ ເປັນຕົ້ນ. ພ້ອມກັນນັ້ນກໍຍັງມີບັນດາປະເທດເລັກປະເທດນ້ອຍຢູ່ໃນພູມິພາກຕາເວັນອອກກາງ, ເຊິ່ງບັນດາປະເທດເຫຼົ່ານັ້ນຕ່າງກໍມີຖານທັບຂອງສະຫະລັດອາເມລິກາປະຈຳການຢູ່, ບໍ່ວ່າຈະເປັນຄູເວດ, UAE, ກາຕາ, ບາເຣນ ແລະ ກໍຊາອຸດີອາຣາເບຍ ເປັນຕົ້ນ. ບັນດາປະເທດເຫຼົ່ານີ້ເມື່ອເກີດສະຖານະການຂຶ້ນຈິງ ກໍລ້ວນແລ້ວແຕ່ລຽງໜ້າກັນອອກມາກ່າວປະນາມປະເທດອີຣານ ແລະ ອອກໜ້າອອກຕາຢືນຄຽງຂ້າງປະເທດສະຫະລັດອາເມລິກາຢ່າງຊັດເຈນ ທ່ານຜູ້ຊົມ. ພ້ອມກັນນັ້ນ ທັງຝຣັ່ງ ແລະ ກໍອັງກິດນັ້ນ ເຊິ່ງເປັນຫົວຫອກ ຫຼືວ່າເປັນປະເທດມະຫາອຳນາດໃນສະຫະພາບຢູໂຣບນັ້ນ ກໍສະແດງອອກຢ່າງຊັດເຈນທີ່ຈະໃຫ້ການສະໜັບສະໜູນສະຫະລັດອາເມລິກາ. ໂດຍໃນເບື້ອງຕົ້ນນັ້ນ ອັງກິດກໍໄດ້ອອກມາປະກາດວ່າ ຈະສົ່ງກອງກຳລັງທະຫານ ຫຼືວ່າສົ່ງກອງທັບຂອງຕົນເອງນັ້ນ ເຂົ້າໄປຊ່ວຍເຫຼືອສະຫະລັດອາເມລິກາກັບອິດສະຣາເອວ ບຸກໂຈມຕີອີຣານເພີ່ມເຕີມ. ສ່ວນວ່າປະເທດຝຣັ່ງເສດນັ້ນ ກໍໄດ້ສົ່ງກອງທັບ ແລະ ກໍກອງເຮືອຂອງຕົນເອງນັ້ນ ເຂົ້າໄປຕາເວັນອອກກາງ. ທັງນີ້ຝຣັ່ງເສດໃຫ້ເຫດຜົນວ່າ ຝຣັ່ງຈະເຂົ້າໄປຄຸ້ມຄອງບັນດາກຳປັ່ນເດີນເຮືອ ໂດຍສະເພາະແມ່ນກຳປັ່ນທີ່ບັນທຸກນ້ຳມັນຜ່ານຊ່ອງແຄບຮາມຸດຂອງອີຣານນັ້ນ ໃຫ້ຢູ່ລອດປອດໄພ ບໍ່ໃຫ້ຖືກໂຈມຕີຈາກປະເທດອີຣານນັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ ຝຣັ່ງເສດກໍຍັງໄດ້ອອກມາເຕືອນອີຣານວ່າ ໃຫ້ອີຣານນັ້ນຢຸດຕິການປິດອ່າວ ຫຼືວ່າປິດຊ່ອງແຄບຮາມຸດ ເຊິ່ງຢູ່ໃນອຳນາດ ແລະ ອະທິປະໄຕຂອງອີຣານໄດ້ແລ້ວ. ຖ້າບໍ່ດັ່ງນັ້ນ ຝຣັ່ງເສດຈະສົ່ງກອງທັບເຮືອ ແລະ ກໍກອງທັບອື່ນໆຂອງຕົນເອງນັ້ນ ເຂົ້າໄປສົມທົບກັບສະຫະລັດອາເມລິກາ ແລະ ອິດສະຣາເອວ ໂຈມຕີປະເທດອີຣານ ວ່າຊັ້ນ. ອັນນັ້ນຄືການສະແດງອອກຂອງຊາດມະຫາອຳນາດຕາເວັນຕົກ ທີ່ຍາມໃດເວລາໃດ ຊາດເຫຼົ່ານີ້ກໍຢືນຄຽງບ່າຄຽງໄຫຼ່ສະຫະລັດອາເມລິກາ ແລະ ອິດສະຣາເອວຢູ່ດີ ທ່ານຜູ້ຊົມ. ເຖິງແມ່ນວ່າອາເມລິກາຈະເຮັດຖືກ ຫຼື ເຮັດຜິດ ຫຼືວ່າລະເມີດກົດໝາຍລະຫວ່າງປະເທດປານໃດກໍແລ້ວແຕ່, ແຕ່ບັນດາປະເທດເຫຼົ່ານີ້ກໍຍັງຫຼັບຫູຫຼັບຕາເຂົ້າຂ້າງສະຫະລັດອາເມລິກາກັບອິດສະຣາເອວຢູ່ດີ ທ່ານຜູ້ຊົມ. ສິ່ງທັງໝົດທີ່ພວກເຂົາເຮັດມານັ້ນ ກໍພຽງເພາະຫວັງສ່ວນແບ່ງ, ໂດຍສະເພາະແມ່ນນ້ຳມັນ ແລະ ກໍແຮ່ທາດ ຫຼືວ່າຊັບພະຍາກອນອື່ນໆ ທີ່ສະຫະລັດອາເມລິກາອາດຈະໄດ້ຮັບໄຊຊະນະຈາກການທີ່ເຂົ້າໄປຮຸກຮານປະເທດຕ່າງໆນັ້ນເອງ ທ່ານຜູ້ຊົມ. ໝາຍຄວາມວ່າບັນດາປະເທດເຫຼົ່ານີ້ພະຍາຍາມຂໍເສດ ຂໍສ່ວນແບ່ງຈາກການຍຶດຄອງຂອງອາເມລິການັ້ນເອງ ທ່ານຜູ້ຊົມ. ສ່ວນວ່າປະທານຄະນະກຳມະການສະຫະພາບຢູໂຣບນັ້ນ ຕ່າງກໍໄດ້ອອກມາປະນາມປະເທດອີຣານເປັນການໃຫຍ່ ໂດຍກ່າວຫາໃຫ້ອີຣານວ່າເປັນການລະເມີດກົດໝາຍລະຫວ່າງປະເທດ ໃນກໍລະນີທີ່ອີຣານນັ້ນໄດ້ໂຈມຕີຖານທັບຂອງສະຫະລັດອາເມລິກາ, ໂຈມຕີປະເທດອິດສະຣາເອວ. ແຕ່ປະທານຄະນະກຳມະການຂອງສະຫະພາບຢູໂຣບນັ້ນ ບໍ່ເຄີຍກ່າວປະນາມສະຫະລັດອາເມລິກາກັບອິດສະຣາເອວແມ້ແຕ່ໜ້ອຍດຽວ ໃນກໍລະນີທີ່ເຂົ້າໄປຮຸກຮານ ຫຼືວ່າໂຈມຕີປະເທດອີຣານກ່ອນ. ພ້ອມກັນນັ້ນ, ພວກນີ້ກໍຍັງບໍ່ມີການສະແດງຄວາມເສຍໃຈ ແລະ ກໍເຫັນອົກເຫັນໃຈປະເທດອີຣານ ທີ່ຜູ້ນຳຂອງປະເທດອີຣານນັ້ນຖືກລອບສັງຫານຈາກສະຫະລັດອາເມລິກາກັບອິດສະຣາເອວ ລວມກັນເກືອບ 40 ກວ່າຄົນ. ໜັກໄປກວ່ານັ້ນ, ພວກເຂົາກໍຍັງບໍ່ໄດ້ມີການກ່າວປະນາມປະເທດສະຫະລັດອາເມລິກາ ແລະ ລັດເຖື່ອນອິດສະຣາເອວແຕ່ຢ່າງໃດ, ທີ່ສອງປະເທດນີ້ໄດ້ເຂັ່ນຂ້າ, ໂດຍສະເພາະແມ່ນເຂັ່ນຂ້າເດັກນ້ອຍຢູ່ໃນໂຮງຮຽນປະຖົມນັ້ນ ເສຍຊີວິດໄປເກືອບ 200 ຄົນ ທ່ານຜູ້ຊົມ. ອັນນັ້ນມັນຄືສະແດງອອກຂອງຊາດຢູໂຣບ, ໂດຍສະເພາະແມ່ນຊາດທີ່ເປັນພັນທະມິດຂອງສະຫະລັດອາເມລິການັ້ນເອງ. ເຫັນໄດ້ວ່າບັນດາປະເທດເຫຼົ່ານີ້ສອງມາດຕະຖານຢ່າງຊັດເຈນ ທ່ານຜູ້ຊົມ. ອັນນັ້ນຄືບັນດາປະເທດທີ່ລຽງໜ້າກັນອອກມາກ່າວປະນາມປະເທດອີຣານ ແລະ ຢືນຄຽງບ່າຄຽງໄຫຼ່ສະຫະລັດອາເມລິກາກັບອິດສະຣາເອວນັ້ນເອງ ທ່ານຜູ້ຊົມ. ສ່ວນວ່າປະເທດທີ່ຢືນຄຽງບ່າຄຽງໄຫຼ່ ຫຼືວ່າຢູ່ຂ້າງປະເທດອີຣານນັ້ນ ກໍມີເໝືອນກັນ ທ່ານຜູ້ຊົມ. ໃນສະຫະພາບຢູໂຣບກໍມີເຊັ່ນດຽວກັນ, ເຊັ່ນວ່າປະເທດສະເປນເປັນຕົ້ນ. ສຳລັບປະເທດສະເປນນີ້ກໍຖືວ່າບໍ່ອະນຸຍາດໃຫ້ສະຫະລັດອາເມລິການັ້ນໃຊ້ຖານທັບຂອງຕົນເອງຢູ່ໃນປະເທດສະເປນນັ້ນໂຈມຕີອີຣານໄດ້. ເພາະສະນັ້ນ ສະເປນຈຶ່ງມີການຜິດຖຽງກັບສະຫະລັດອາເມລິກາ, ສົ່ງຜົນໃຫ້ສະຫະລັດອາເມລິການັ້ນຄວ່ຳບາດສະເປນຢ່າງໜັກໜ່ວງ, ຄືມີການຄວ່ຳບາດທາງດ້ານເສດຖະກິດຕໍ່ປະເທດສະເປນ. ນອກຈາກສະເປນຢູ່ໃນສະຫະພາບຢູໂຣບແລ້ວ, ປະເທດໃຫຍ່ໆທີ່ຢືນຄຽງບ່າຄຽງໄຫຼ່ອີຣານມາໂດຍຕະຫຼອດ ນັ້ນກໍຄື ຣັດເຊຍ, ຈີນ, ເກົາຫຼີເໜືອ ແລະ ປາກິສຖານ ເປັນຕົ້ນ. ສຳລັບສອງປະເທດນີ້ແມ່ນໄດ້ສະແດງອອກຢ່າງຊັດເຈນວ່າ ຢືນຢູ່ຄຽງບ່າຄຽງໄຫຼ່ອີຣານມາໂດຍຕະຫຼອດ, ບໍ່ວ່າຈະກ່ອນເກີດສົງຄາມ ແລະ ກໍຫຼັງສົງຄາມ ທ່ານຜູ້ຊົມ. ກ່ອນການເກີດສົງຄາມນັ້ນ, ສອງປະເທດນີ້ກໍໄດ້ພະຍາຍາມສົ່ງຄວາມຊ່ວຍເຫຼືອໃຫ້ກັບປະເທດອີຣານມາໂດຍຕະຫຼອດ ທ່ານຜູ້ຊົມ. ບໍ່ວ່າຈະເປັນອາວຸດຍຸດໂທປະກອນ ຫຼື ສະບຽງອາຫານ, ລວມໄປເຖິງການຊ່ວຍເຫຼືອທາງດ້ານເຕັກນິກທາງການທະຫານ ແລະ ການຊ່ວຍເຫຼືອທາງດ້ານການຊີ້ເປົ້າ, ໂດຍສະເພາະທາງຈີນ ແລະ ຣັດເຊຍນັ້ນ ກໍໄດ້ໃຊ້ດາວທຽມຂອງຕົນເອງ ເຊັ່ນວ່າ ໄບດູ ແລະ ກໍ ກຣອນັດ ນັ້ນ ຊີ້ເປົ້າ, ຊີ້ການເຄື່ອນໄຫວຂອງປະເທດສັດຕູອີຣານນັ້ນ ໃຫ້ຮັບຊາບວ່າປະເທດສັດຕູຂອງອີຣານນັ້ນມີການເຄື່ອນໄຫວແນວໃດແດ່. ແລະ ຫຼັງຈາກເກີດສົງຄາມແລ້ວ, ສອງປະເທດນີ້ກໍໄດ້ໃຊ້ດາວທຽມຂອງຕົນເອງຊີ້ເປົ້າໃຫ້ກັບອີຣານ ໂຈມຕີສັດຕູຂອງອີຣານ, ບໍ່ວ່າຈະເປັນກອງທັບເຮືອຂອງສະຫະລັດອາເມລິກາ, ບັນດາຈຸດທີ່ຕັ້ງຍຸດທະສາດສຳຄັນຕ່າງໆຂອງອິດສະຣາເອວ ຫຼື ແມ້ກະທັ່ງຖານທັບຂອງສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນຢູ່ບາເຣນ, UAE, ຄູເວດ, ຈໍແດນ, ຕະຫຼອດຮອດຊາອຸດີອາຣາເບຍເປັນຕົ້ນ. ການໂຈມຕີຂອງອີຣານຢ່າງມີປະສິດທິພາບນັ້ນ ກໍລ້ວນແລ້ວແຕ່ໄດ້ຮັບການຊ່ວຍເຫຼືອຈາກປະເທດຈີນ ແລະ ຣັດເຊຍທັງນັ້ນ ທ່ານຜູ້ຊົມ. ອັນນັ້ນຄືສຳລັບຈີນ ແລະ ຣັດເຊຍນັ້ນເອງທີ່ໃຫ້ການຊ່ວຍເຫຼືອ ແລະ ກໍໃຫ້ການສະໜັບສະໜູນປະເທດອີຣານມາໂດຍຕະຫຼອດ. ນອກຈາກນັ້ນ, ຈີນ ແລະ ຣັດເຊຍກໍຍັງໄດ້ກ່າວປະນາມສະຫະລັດອາເມລິກາ ແລະ ອິດສະຣາເອວ ຢູ່ໃນເວທີນານາຊາດຢ່າງຮ້ອນເດັດເຜັດມັນ ແລະ ເຖິງພິກເຖິງຂີງ ທ່ານຜູ້ຊົມ. ໂດຍສະເພາະແມ່ນຈີນ ແລະ ຣັດເຊຍນັ້ນ ກໍໄດ້ກ່າວປະນາມສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ຢູ່ໃນອົງການສະຫະປະຊາຊາດ ແລະ ກໍເວທີອື່ນໆ ເປັນຕົ້ນ. ສ່ວນວ່າປະເທດເກົາຫຼີເໜືອນັ້ນ ກໍໄດ້ສະແດງອອກຢ່າງຊັດເຈນວ່າ ປະເທດເກົາຫຼີເໜືອນັ້ນ ຢືນຢູ່ຄຽງບ່າຄຽງໄຫຼ່ປະເທດອີຣານມາໂດຍຕະຫຼອດ. ພ້ອມກັນນັ້ນ, ທ່ານ ຄິມ ຈົງອຶນ ປະທານປະເທດ ຫຼືວ່າຜູ້ນຳສູງສຸດຂອງເກົາຫຼີເໜືອນັ້ນ ກໍໄດ້ອອກມາໃຫ້ສຳພາດກັບສຳນັກຂ່າວວ່າ ພ້ອມທີ່ຈະສົ່ງຄວາມຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນປະເພດຕ່າງໆໃຫ້ກັບອີຣານ. ເກົາຫຼີເໜືອຍິນດີທີ່ຈະສົ່ງມອບອາວຸດທີ່ມີອານຸພາບການທຳລາຍລ້າງສູງ, ບໍ່ແຕກຕ່າງຫຍັງກັບອາວຸດນິວເຄລຍໃຫ້ອີຣານທັນທີ. ຂໍພຽງແຕ່ປະເທດອີຣານນັ້ນ ຮ້ອງຂໍຄວາມຊ່ວຍເຫຼືອຢ່າງເປັນທາງການມາຍັງປະເທດເກົາຫຼີເໜືອ, ເກົາຫຼີເໜືອຈະສະໜອງອາວຸດຍຸດໂທປະກອນປະເພດຕ່າງໆໃຫ້ກັບອີຣານທັນທີ. ອັນນັ້ນຄືການອອກມາສະແດງຈຸດຢືນຂອງປະເທດເກົາຫຼີເໜືອທີ່ມີຕໍ່ສະຖານະການຢູ່ໃນຕາເວັນອອກກາງ, ໂດຍສະເພາະແມ່ນສົງຄາມລະຫວ່າງອີຣານ, ສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງ ທ່ານຜູ້ຊົມ. ສ່ວນວ່າປາກິສຖານ ເຖິງແມ່ນວ່າຈະງຽບໄປກໍຕາມ, ເພາະປາກິສຖານນັ້ນກໍມີສົງຄາມຄວາມຂັດແຍ່ງ ໃນເວລານີ້ເກີດຄວາມຂັດແຍ່ງກັນລະຫວ່າງປາກິສຖານກັບອັຟການິສຖານຢູ່ດີ ທ່ານຜູ້ຊົມ. ເພາະສະນັ້ນ ປາກິສຖານຈຶ່ງຄ່ອນຂ້າງງຽບຫາຍໄປໃນເວລານີ້. ແຕ່ຂ້າພະເຈົ້າເຊື່ອແນ່ວ່າປາກິສຖານນັ້ນກໍໜ້າຈະມີຈຸດຢືນໃຫ້ການສະໜັບສະໜູນປະເທດອີຣານເໝືອນເດີມ ທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າປະເທດມຸສລິມຢ່າງປາກິສຖານນັ້ນ ໜ້າຈະບໍ່ປະລະປະເທດອີຣານໃຫ້ລົ້ມລະລາຍ ຫຼືວ່າພັງທະລາຍລົງຢ່າງແນ່ນອນ ທ່ານຜູ້ຊົມ. ເພາະເປົ້າໝາຍຕໍ່ໄປຂອງອາເມລິການັ້ນກໍໜ້າຈະເປັນປະເທດກີຣສານກໍເປັນໄປໄດ້ ທ່ານຜູ້ຊົມ. ແລະ ບັດນີ້ສຳລັບປະເທດລາວຂອງພວກເຮົານັ້ນ, ປະເທດລາວຂອງພວກເຮົານີ້ກໍໄດ້ອອກມາສະແດງຈຸດຢືນ, ສະແດງຄວາມເຫັນອົກເຫັນໃຈປະເທດອີຣານເປັນຢ່າງຍິ່ງ ທີ່ຖືກສະຫະລັດອາເມລິກາກັບອິດສະຣາເອວນັ້ນໂຈມຕີຢ່າງບ້າຄັ່ງ ຫຼືວ່າຢ່າງໂຫດຮ້າຍປາດເຖື່ອນ, ດັ່ງທີ່ມັນເຄີຍເກີດຂຶ້ນກັບປະເທດລາວຜ່ານມາແລ້ວ. ປະເທດລາວຮຽກຮ້ອງມາຍັງສະຫະລັດອາເມລິກາ ແລະ ອິດສະຣາເອວ ແລະ ເວທີນານາຊາດ, ລວມໄປເຖິງປະເທດອີຣານນຳ, ໃຫ້ຫາທາງອອກແບບສັນຕິວິທີ, ໝາຍຄວາມວ່າໃຊ້ການທູດແກ້ໄຂຄວາມຮຸນແຮງ. ການເຮັດສົງຄາມ, ການຕໍ່ສູ້ກັນທາງດ້ານການທະຫານນັ້ນ ຈະບໍ່ສາມາດແກ້ໄຂບັນຫາໄດ້ໃນທີ່ສຸດ, ທ່ານຜູ້ຊົມ. ອັນນັ້ນຄືຈຸດຢືນຂອງປະເທດລາວ. ສະນັ້ນ ເຮົາຈະສັງເກດເຫັນໄດ້ວ່າ ການອອກມາສະແດງປະຕິກິລິຍາຂອງປະເທດຕ່າງໆໃນຂອບເຂດທົ່ວໂລກນັ້ນ ຕ່າງກໍແຕກອອກເປັນສອງສຽງ, ຝ່າຍໜຶ່ງກໍເຫັນອົກເຫັນໃຈປະເທດອີຣານ ແລະ ອີກຝ່າຍໜຶ່ງກໍສະແດງການສະໜັບສະໜູນເຂົ້າຂ້າງອາເມລິກາຢ່າງຊັດເຈນ, ໂດຍສະເພາະແມ່ນລູກສະໝຸນຕາເວັນຕົກທັງຫຼາຍຂອງອາເມລິການັ້ນເອງ, ທ່ານຜູ້ຊົມ. ສ່ວນວ່າມື້ໜ້າ ຂ້າພະເຈົ້າຈະເລົ່າກ່ຽວກັບອາວຸດເທບ ຫຼືວ່າ ກອງເຮືອຮົບເທບຂອງສະຫະລັດອາເມລິກາ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ວ່າກອງເຮືອເທບ ຫຼືວ່າອາວຸດເທບຂອງສະຫະລັດອາເມລິກາ ທີ່ຍ້ອງກັນນັກກັນໜາວ່າດີທີ່ສຸດໃນໂລກນີ້ ເມື່ອເຈີອາວຸດອີຣານແລ້ວ ມັນເປັນຈັ່ງໃດ, ທ່ານຜູ້ຊົມ. ມື້ໜ້າ ຫຼືວ່າວິດີໂອໜ້າ ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບວິດີໂອນີ້ໝົດລົງພຽງເທົ່ານີ້. ສະບາຍດີ.